ເມື່ອກີ້ນີ້ເຮົາມາຖາມເລື່ອງແຂ່ງອີ່ຫຍັງແລ້ວເນາະ. ເຈົ້າ. ວັນນີ້ປະທານບໍ່ຢູ່ແລ້ວ ບາງເທື່ອເຮົາມາລັກເບິ່ງລົດລາວ. ໄດ້ ໄດ້ ເປັນແນວໃດ ແນະນຳໃຫ້ເດີ. ໄດ້ ໄດ້. ແນະນຳໃຫ້ ອະທິບາຍເລື່ອງໂຊກ ໂຊກນີ້. ອໍ ໂຕນີ້ກໍໂຊກອັນນ່າ ທີ່ຂອງເຮົາໃສ່ຍີ່ຫໍ້ໂປຣເພນເດີເນາະ ລຸ້ນໃບພັດ. ໃບພັດ. ສີ່ຕົ້ນເນາະ ຂ້າງຂວາສອງ ຂ້າງຊ້າຍສອງ. ສະແດງວ່າເຮົາເລີ່ມເບິ້ນໂຊກກັນແລ້ວເນາະ. ແມ່ນ. ເອົາປັບແປດໂຕນີ້ ປັບໄດ້ແປດລະດັບ. ເພື່ອເວລາເຮົາເຫີນຂຶ້ນໄປແລ້ວລົງມາ ມັນຮອງຮັບຄວາມນິ້ມ ບໍ່ໃຫ້ລົດມັນກະແທກຫຼາຍ. ນັກແຂ່ງມັກ ມັນຈະນິ້ມ. ສະແດງວ່າສຸດແລ້ວເນາະ. ຖ້າຜູ້ໃດສົນໃຈ ເຮົາມີນັ້ນໃຫ້ ວ່າຈັ່ງໃດ ແນະນຳໃຫ້ເດີ. ໄດ້ ມາຫາທາງອີຊູເຮົາ ມີລາຄາພິເສດໃຫ້ເນາະ. ແມ່ນ. ນີ້ໆໆ ເຮົາມາສັງເກດນີ້ ຢາງນີ້ນະ ໃສ່ຢາງໃນແມ່ນບໍ່ນີ້? ແມ່ນລະ ເຮົາໃສ່ຢາງໃນເພື່ອປ້ອງກັນການຫຼຸດຂອບ. ການຫຼຸດຂອບ ເວລາເຮົາຖືກກະແທກໂດດລົງມາ. ເວລາເຮົາບິດ ເຮົາລ້ຽວແມ່ນບໍ່? ແມ່ນ ຫຼືວ່າເຮົາບິນແລ້ວເຮົາໂຫນລົງມາ ຫຼຸດຂອບ ປ້ອງກັນໄວ້. ມີເຫດການໃນສະໜາມແລ້ວ. ອັນນີ້ຄືເຕັກນິກເນາະ ເຕັກນິກອັນນ່າ ເຕັກນິກສຳລັບຢາງ. ທຳມະດາຢາງນີ້ມັນຈະບໍ່ມີຢາງໃນຢູ່ແລ້ວເນາະ. ແມ່ນໆ ຢາງບໍ່ມີຢາງໃນຢູ່ແລ້ວ. ນັ້ນລະ ເອົາໄປຂ້າງໃນ ຂ້າງໃນເນາະ ຂ້າງໃນນະ. ໂອ້ຍ ບໍ່ນີ້ ບໍ່ແທ້ຫວາ? ອັນນີ້ກໍບໍ່ຂອງແທ້ ສະເພາະ ຮະ? ສະເພາະລົງແຂ່ງຂັນເດ້ເນາະ. ມັນຄູ່ລະແສນບາດ. ແລ້ວກະ ໂລບາ ໂລບາເສີມໃໝ່ທັງໝົດເນາະ. ເຮັດມາແຕ່ໃສນີ້? ນີ້ກໍເຮັດມາແຕ່ຢູ່ໄທເນາະ ສູນອີຊູສຸພັນ. ເປັນຊີວິດພັນທະມິດຫັ້ນເນາະ. ແມ່ນ ເພິ່ນເຮັດໃຫ້ທຸກຢ່າງ. ໂອ້ ເຮັດໃຫ້ເບິດ ທັງເບວຫົກຈຸດ ເຮັດໃຫ້ເບິດເນາະ. ຖືວ່າມາດຕະຖານ ມາດຕະຖານແຂ່ງ. ແມ່ນລະ. ອັນນີ້ບໍ່ ໂອ້ໂຫ ມາແນວເບິ່ງນີ້ນະ ມີເບຣກມືເວີຍ ແມ່ນບໍ່ນີ້? ແມ່ນໆ ເບຣກມື. ໂອ້ ສະແດງວ່າເປັນລັກເຮັດອັນນີ້ກັນ ບໍ່ແມ່ນທຳມະດາເດ້ນີ້. ນີ້ ອັນນີ້ຈາກເກຍທຳມະດາເປັນເກຍໂອໂຕ້. ຊ່ອຍຄົນຂັບໄດ້ຫຼາຍ. ຊ່ອຍຄົນຂັບໄດ້ຫຼາຍບໍ່? ເວລາ ເວລາເຂົ້າໂຄ້ງແລ້ວບີບເລີຍ. ນີ້ ມາສັງເກດອີກອັນໜຶ່ງ ຄວາມປອດໄພເນາະ ກໍຄື ແມ່ນ ຕ້ອງມີຖັງດັບເພີງເນາະ. ແມ່ນລະ ເຮົາມີຖັງດັບເພີງ. ຕ້ອງມີຖັງດັບເພີງ. ຢ່າງໜ້ອຍສຸດຕ້ອງແມ່ນ 2 ກິໂລແມ່ນບໍ່ ຫຼືວ່າແນວໃດ? ຢູ່ໃນລະບຽບເພິ່ນນີ້ ຂອງເຮົາກໍໃຊ້ໄດ້ໃຊ້ຄືກັນ. ໜ້າປະມານນັ້ນ ແມ່ນລະ. ໂອ້ໂຫ ເນາະ ເອົາມາເຫັນອີກແລ້ວ ໂຊກຫຼັງບາດນີ້. ແມ່ນ ທາງຫຼັງເຮົາກໍໃຊ້ຄືກັນເນາະ. ໃຊ່ ລຸ້ນດຽວກັນ. ໂຕນີ້ ໂອ້ ໃສ່ບັ້ງສະຕັອບພ້ອມ. ແມ່ນ ໂຕເບຣກມືເຮົາ ອັນທີ່ພິເສດຂອງເບຣກມືເຮົາ ເປັນໃດ? ນີ້ໆໆໆ. ອະທິບາຍໃຫ້ຟັງແດ່. ມັນຈະເປັນສະເພາະສັນຍະລັກຊື່ຂອງອີຊູລາວບໍລິການເລີຍເດ້. ເອົ້າ ໂລໂກ້ບໍລິສັດເລີຍເດ້. ເພິ່ນຜະລິດຂາຍບໍ່ ຫຼືແນວໃດ? ເຮົາຮັບເຮັດໃຫ້ໄດ້. ອໍ ຖ້າສົນໃຈເນາະ. ເຮົາໄປ CNC ເປັນຮູບໃດກໍໄດ້. ໄດ້ເບິດ ກໍແຕ່ທ່ານສົນໃຈ ມັກຊື່ທ່ານກໍໄດ້ ເຮົາເຮັດໃຫ້ໄດ້ເບິດ. ໂອ້ ເລື່ອງໂຊກນີ້ຂ້ອຍບໍ່ຢາກຖາມລາຄາເນາະ ບໍ່ຖາມລາຄາ. ເອົາເບິ່ງຂ້າງຫຼັງ ເບິ່ງຂ້າງຫຼັງເດ້. ວ່າມັນມີຫຍັງ ຂ້າງຫຼັງ. ສິ່ງທີ່ສຳລັບຂ້ອຍນະ ສິ່ງທີ່ຂ້ອຍມັກກໍຄືຂ້ອຍມັກສະໄຕໃສ່ຢາງແບບນີ້. ເຈົ້າ. ເພາະວ່າຂ້ອຍມັກລົດມາແຕ່ຍັງນ້ອຍໆ ເປີດມາກໍເຫັນແຣລລີດາກ້າແດ່ ຄຣອສຄັນທຣີແດ່ຫຍັງ. ໄອ້ເຊຍຄຣອສທີ່ເຂົາເຈົ້າຈະເອົາຢາງອາໄຫຼ່ໄວ້ສະແປເນາະ ໄວ້ສະແປແບບນີ້. ແມ່ນລະ. ອັນນັ້ນແມ່ນຫຍັງວະ? ອັນນັ້ນແມ່ນຫຍັງ? ໂຕນັ້ນກໍເປັນພວກອອຍຂອງນ້ຳມັນເກຍໂອໂຕ້ ເພາະວ່າຕາມລົດປົກກະຕິມັນຈະຢູ່ໃກ້ກັບກະປຸກເກຍເນາະ. ອໍ ແຕ່ເຮົາຍ້າຍຂຶ້ນມາເທິງ. ເຮົາຍ້າຍຂຶ້ນມາເພື່ອ ເພື່ອລົງຕົມ ແມ່ນລະ ເພື່ອລະບາຍຄວາມຮ້ອນໄດ້ດີ. ເວລາລົງຕົມແລ້ວມັນຈະຊ່ວຍໄດ້ຫຼາຍ ບໍ່ໃຫ້ຂີ້ຕົມ ເຂົ້າໃນ ແມ່ນລະ. ແລ້ວບໍ່ໃຫ້ມັນໄປຕັນແຜງວ່າຊັ້ນໆເນາະ. ແມ່ນບໍ່? ຖ້າວ່າຕັນແຜງຖືວ່າຈົບເກມ. ມັນລະບາຍຄວາມຮ້ອນບໍ່ໄດ້. ລະບາຍບໍ່ທັນ. ອັນນີ້ນີ້ເພິ່ນເຮັດກຽມພ້ອມໄປແລ້ວ ປະທານບໍ່ຢູ່ ເຮົາກໍລັກຖ່າຍເອົາລົດເນາະ. ບໍ່ໄດ້ສົນ. ຖືວ່າອອກງ່າຍບໍ່? ລອງໂຊດູບາດໜຶ່ງ. ອອກງ່າຍເນາະ. ເບິ່ງ ເຮັດໃຫ້ເບິ່ງກ່ອນ ງ່າຍຫັ້ນ. ປຶບເນາະ ອັນນັ້ນກະ ຕາອອກກະຍົກລົງເລີຍ. ອັນນ່າ ນັກຂັບເຮົາກະສາມາດຍົກເອງຜູ້ດຽວໄດ້. ມັນບໍ່ໄດ້ໜັກ ເບົາ ເບົາ ມັນເປັນໂລເນາະ. ໂອ້ ເບົາ ແລ້ວກໍຍໍໄດ້. ເປັນໂລ ອາລູມິນຽມ ອາລູມິນຽມ ສັ່ງເຮັດພິເສດ ສຳລັບລົດແຂ່ງ ລົດແຂ່ງ. ຖ້າຜູ້ໃດສົນໃຈກໍຕິດຕໍ່ມາໄດ້ ສັ່ງໄດ້ອີກ ໄດ້ເບິດຄືກັນ. ໂອ້ຍ ເຮົາຮັບໄດ້ເບິດ. ໄປລ້າງເງິນເມຍກ່ອນ ເອົາລົງຈັ່ງໃດລະບາດນີ້? ຕົວນີ້ກໍນີ້ເກີບ ແບບນີ້ ອັນນີ້ກ່ອງຫຍັງນີ້ບາດນີ້? ອັນນີ້ແມ່ນກ່ອງໃສ່ອຸປະກອນການແພດ ຄືເຄື່ອງມືສຸກເສີນ. ໂອ້ຍ ຄືມີແຕ່ອັນເຂີຍລາວຢູ່ນີ້ເວີຍ. ເອົາໄດ້ບໍ່ ເຂີຍລາວ. ໂດຍລວມໆແລ້ວ ລົດອັນນີ້ຖືວ່າເຮັດອອກມາ ແມ່ນລະ ສົມບູນແບບເນາະ. ມັນມີທາງໜ້າ ຂ້ອຍເຫັນ ປາກົດເຫັນອັນໜຶ່ງ ຢູ່ທາງໜ້າ. ອັນນີ້ນະ ອັນນີ້ນະ. ອໍ ອັນນີ້ກໍຄືແບບໂຊກ ເວລາລົດເຮົາເກີດມີບັນຫາ ພິກຕະແຄງຫຍັງ ເຮົາສາມາດມາດຶງໂຊກນີ້ເພື່ອມອດດັບຈັກ ເພື່ອປ້ອງກັນ ສະວິດຕັດໄຟ ສະວິດຕັດໄຟ ແມ່ນລະ ຕັດໄຟລວມໃຫ້ ແມ່ນ ດຶງປັບ ລົດມອດ ລົດຈະດັບປັບທັນທີເລີຍ. ໂອ້ ຖືວ່າຢູ່ໃນກະຕິກາຂອງງານແຂ່ງກໍຕ້ອງມີເລີຍຄືກັນເດ້ແບບນີ້. ແມ່ນ ມັນຕ້ອງມີ ແມ່ນບໍ່? ແມ່ນລະ. ອໍ ສະແດງເຮັດເພື່ອໄວ້ແລ້ວເນາະ. ເຈົ້າ. ແລ້ວນີ້ເດ້ ອັນໂຊນີ້ເດ້ ແມ່ນຫຍັງ? TOW ນີ້ແມ່ນຫຍັງ? ໂຊ ຄື ອັນນີ້ກໍຄືຈຸດບອກຕຳແໜ່ງບ່ອນຂໍລາກ ຂໍລາກ. ແມ່ນ. ເວລາລົດເຮົາອີ່ຫຍັງ ມີບັນຫາ ມີບັນຫາແລ້ວ ແມ່ນ. ເພິ່ນມາບອກໃຫ້ເລີຍວ່າຢູ່ນີ້. ແມ່ນລະ. ເຮົາມາເຮົາກໍເຫັນແລ້ວ ສຳລັບຜູ້ທີ່ມາຊ່ອຍກໍ ຈະຮູ້ຕຳແໜ່ງວ່າມັນຢູ່ຈຸດນີ້ ວ່າຕຳແໜ່ງຂໍລາກຢູ່ນີ້. ແມ່ນ. ຂໍອະນຸຍາດເປີດເບິ່ງຈັກໃຫ້. ໂອ້ ໄດ້ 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 ເບິ່ງຈັກບໍ່? ໄດ້ລ້າງບໍ່ເນາະ? ເປີດຝາກະໂປງແດ່. ດຽວໃສ່ນັກແຂ່ງເປີດຝາກະໂປງກ່ອນ. ໂອ້ ເປີດເລີຍ ມາເປີດເລີຍ. ໂອ້ ເອົ້າ ຈັກ ອັນນີ້ກໍຈັກເດີມໆ ໂບກໍເດີມເນາະ ກອງອາກາດກໍຍັງກອງອາກາດເດີມ ເດີມໆໝົດທຸກຢ່າງ. ໂອ້ ສະແດງວ່າລົດອີຊູເຮົາດີຕົວນີ້ ຄັນວ່າ ແມ່ນແຫຼະ ເດີມເຮົາກໍຍັງສາມາດເຂົ້າໄປແຂ່ງຂັນ ແລ້ວກໍສາມາດຄວ້າ ແມ່ນ ສາມາດແຂ່ງຂັນໄດ້ ເອົາແຊ້ມ ເອົາໄຊຊະນະມາໄດ້ເນາະ. ຖືວ່າພະລັງ ຂຸມພະລັງນີ້ມັນ ອັນນີ້ຂຸມພະລັງເທົ່າໃດນີ້? ຕົວນີ້ 190 ແຮງມ້າເລີຍ 190 ແຮງມ້າ ປະມານ ກໍສະແດງວ່າໄດ້ເລື່ອງຢູ່ເນາະ. ແຮງຢູ່ຕິ? ແຮງ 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 ແຮງຢູ່ ຊິໄດ້ ບໍ່ ຊິມີການພັດທະນາລົດເປັນເລື່ອງ ຊິໄດ້ຊື້ຈັກນີ້ໄປນຳໃຊ້ ໃສ່ລົດອັນອື່ນເນາະ. ຂະໜາດແຂ່ງຂັນແຕ່ລະເທື່ອລົງສອງລຸ້ນພຸ້ນໃດ໋. ນີ້ເດ້ ແມ່ນ ແລ້ວ ໂອ້ ບໍ່ມີບັນຫາ ບໍ່ມີບັນຫາ ແຂ່ງຈົບ ລອງມື ອີຊູນີ້ ລອງມືເດີ ມືເດີ. ໂອ້ ເອີ ມາເບິ່ງຄົນຂັບດູ ຄືວ່າເບວຫຍັງ ມັນຍັງຍາກຫຼາຍແທ້. ດຽວໃຫ້ຄົນຂັບເພິ່ນອະທິບາຍໄດ້ເປັນຫຍັງ ນັ່ງນີ້ຂຶ້ນລົງງ່າຍບໍ່? ລຳບາກໜ້ອຍໜຶ່ງ ລຳບາກໜ້ອຍໜຶ່ງ. ແມ່ນ ແຕ່ວ່າໂລບານີ້ ໂລບາ ທີ່ຈິງມັນຕ້ອງມີໃສ່ທັງສອງຟາກເລີຍ ແຕ່ວ່າອອບໂຫຼດມັນຕ້ອງໄດ້ລົງລົດ ກໍເລີຍວ່າເອົາອອກກ່ອນ ແກະອາມຕົວນີ້ອອກ ແມ່ນ ແກະອອກ ແຕ່ຕອນໄປລົງເອເຊຍຄອສຕ້ອງໄດ້ໃສ່ ສາມຮອບກໍບໍ່ເປັນຫຍັງເນາະ ເບິ່ງນີ້ເນາະ. ໂອ້ ບໍ່ຢາກລອງ ບິດແກດັງບໍ່ຢູ່ລົດນີ້? ໂອ້ ດັງຢູ່ ດັງ ໂດຍລວມໆ ໂດຍລວມໆເນາະ ໂດຍລວມໆກໍຖືວ່າເປັນການສຸດຍອດເລີຍເນາະ. ໄປຊັ້ນນະ ເຮົາກໍຂໍໄປກ່ອນ ຈະໄດ້ປະທານມາໄວ້ຫຼັງ. ຂ້ອຍລືມຖາມ ອັນແນະນຳໃຫ້ອ້າຍຮູ້ແດ່ ອ້າຍກໍບໍ່ຮູ້ວ່າ ໂອ້ ແຕ່ວ່າຜູ້ສຳພາດນີ້ ອັນເປັນກ້ອນໂລ ໃສ ອັນໃດ? ອັນນີ້ນະ ອັນນີ້ນະ ອັນນີ້ ທີ່ເອີ້ນທະວິນ ທະວິນ ທະວິນນີ້ມັນຄວາມໝາຍ ມັນເປັນໂຕຈັບໄລຍະທາງ ເວລາລົງແຂ່ງແຣນລີ ແຂ່ງແຣນລີ ແມ່ນ ໂອ້ ເພາະວ່າໃນປຶ້ມໂຕບອກທາງມັນຈະມີແບບວ່າ ສົມມຸດໄປທາງໜ້າອີກ 500 ແມັດ ຈະເຈີໂຄ້ງຊ້າຍໂຄ້ງຂວາອີ່ຫຍັງຊີ້ ໂອ້ ມັນຈະບອກຈັ່ງຊີ້ ເຮົາຈະໃຊ້ໂຕນີ້ເປັນໂຕຈັບ ໂຕນີ້ກັບຮູບປຶ້ມຫັ້ນຕ້ອງເປະ ຕ້ອງເປະກັນ ແມ່ນ ຄວາມໝາຍຄືໂຕນີ້ ຫຼັກກິໂລ ອັນໃດມັນຈະບອກນີ້ເບິດ ແລະ ການນຳໃຊ້ ລອງຄ່າວໆໃຫ້ຟັງດູ ມັນເປັນຈັ່ງໃດ? ແບບຮອດ ສົມມຸດວ່າ ບີບຫວາ ຫຼືວ່າບີບ ແມ່ນ ກົດຕັ້ງສູນໃໝ່ຫວາ? ເຊັດສູນກ່ອນ ຫຼືວ່າມັນໄປ ມັນຈະມີສະວິດໃຫ້ບີບຢູ່ນີ້ ສົມມຸດວ່າຮອດຈຸດທີ່ວ່າ ຮອດໂຄ້ງ ສົມມຸດເນາະ ໂຄ້ງ 400 ແມັດ ແມ່ນ 400 ແມັດ ແບບປຸບ ເຮົາຮອດ 400 ແມັດ ເພາະວ່າມັນໂຊຂຶ້ນນີ້ວ່າ 400 ແລ້ວ ອໍ ແລ້ວເຮົາກໍກົດຣີເຊັດເລີຍ ຣີເຊັດແລ້ວ ແມ່ນ ຕັ້ງກິໂລໃໝ່ ແລ້ວກໍໄປຕໍ່ ແລ້ວກໍຕັ້ງກິໂລໃໝ່ເລີຍ. ໂອ້ ຕາຍ ຄັບ ນີ້ສະແດງວ່າຄົນຂັບກັບ ອັນນ່າ ຄົນຂັບກັບເນນີ້ ເນກໍບໍ່ໄດ້ຢູ່ລ້າຕົວນີ້ ເນບໍ່ໄດ້ຢູ່ລ້າ ໄດ້ ບີບອັນນີ້ພ້ອມ ໄດ້ອ່ານນີ້ພ້ອມ ທັງ ອ່ານແລ້ວກໍມືໄຫວພິບ ໂອ້ ຕ້ອງກົດ ຖ້າເຊັດຜິດບ່ອນກໍຄືພາດ ພາດ ໄດ້ເລີ່ມໃໝ່ ໂອ້ ກິໂລແມັດເດ້ ມັນພາດເດ້ ຄັນເຮົາໄປເຊັດກ່ອນ ຄວາມໝາຍວ່າ ຮອດຈຸດມັນ ສົມມຸດ 400 ເນາະ 400 ແມ່ນ ເຈົ້າຕັດປຶດ 400 ໄດ້ ບັດນີ້ມາຊ່ວງອີກ ໄປອີກ 200 ຄັນເຈົ້າພາດ ແລ້ວຣີເຊັດ ແລ້ວຕ້ອງເອົາຊ່ວງທີສາມເລີຍ ແມ່ນບໍ່? ແມ່ນ ໂອ້ ສະແດງວ່າຕ້ອງ ແຕ່ເຮົາກໍຊິເອົາໃຊ້ໃນງານແຂ່ງຢູ່ຫຼັກ 16 ຄືກັນ ຕົວນີ້ກໍຊິທົດລອງ ເຮົາຊິລອງໃຊ້ວ່າເຮົາຊິເຂົ້າເສັ້ນໄຊ 1 ນາທີບໍ່ ຫຼືວ່າ 50 ປາຍນາທີບໍ່ 50 ປາຍວິນາທີ ເຮົາກໍຊິຈັບຄືກັນ ແມ່ນ ໄດ້ ແມ່ນ ຮອດເນີນບິນເທົ່າໃດ ເຂົາບອກບິນກໍບິນ ເຂົ້າໂຄ້ງກໍໂຄ້ງ ສະແດງວ່າ ອັນນ່າ ທາງນີ້ເຮົາຕ້ອງໄດ້ໄປສະແກນເອົາສະໜາມ ລາຍສະໜາມແຫຼະ ແລ້ວກໍມາວາງໂຈດ ໄປສະແກນເອົາລາຍສະໜາມວ່າຕົວນີ້ໂຄ້ງ ຕົວນີ້ ແມ່ນ ແມ່ນ ອັນນີ້ເປັນການບ້ານຂອງເນແຫຼະ ອັນນີ້ ການບ້ານຂອງເນ ຕ້ອງຄິດໄລ່ໄລຍະໃຫ້ມັນຖືກເນາະ ໂອ້ ໂອເຄ ບອກບິນຜິດຈັ່ງວ່ານີ້ ຕະແຄງແນ່ນອນ ກໍເລີຍວ່າສົນໃຈວ່າເຫັນລົດອັນອື່ນບໍ່ຄ່ອຍມີ ລົດອອຟໂຣດເຮົາ ສະແດງ ໂອ້ ເພິ່ນເອົາໄປໃຊ້ໃນອັນການແຂ່ງ ແຣນລີ ແຣນລີ ແມ່ນ ໂອເຄ ເອົາ ຈັ່ງໃດປະທານມາອີກເທື່ອທີສອງແລ້ວ ຂອບ